ຊື່ນີ້ເລີຍວ່າ ອ້າຍລືມແລ້ວ. ເລ່. ສາວແລ່ ໂດຍ ສາວເລ່ບໍ່ ສາວແລ່? ສາວແລ່ເນາະ. ຮອດລະດູການທີ່ຊາວບ້ານນີ້ໄປຫາເອົາເຄື່ອງປ່າຂອງດົງມາຂາຍໄດ໋ ໂດຍສະເພາະຄືແຂມນີ້ແຫຼະ. ເຂີນ. ອໍ ເຂີນນີ້ແປພາສາພະເຈົ້າເວົ້າແນວໃດ? ກະສຽດ ກະສຽດ. ເຊໂປນ ຂ້ອຍບໍ່ຫ່າງເຈົ້າໄປ ຫຍຸ້ງຍາກພຽງໃດ ຈະຢູ່ຄູ່ໃຈໝາຍໝັ້ນ ຈະສຸກຫຼືທຸກ ຈະຂໍຢູ່ນຳເຈົ້າທຸກວັນ ຂ້ານີ້ບໍ່ປ່ຽນແປຜັນ ເໝືອນຄົນລະແລ້ວເຊໂປນ ເຊໂປນ ແຕ່ກ່ອນເປັນເຊລຳລຶກ ຕອນປາງມີເສິກ ປະຊາສຸທີຊອກຊ້ຳ ທຸກຄົນຕ້ອງຈາກ ພັດພາກຈາກຖິ່ນເຊໂປນ ຂ້ານີ້ຂໍຢູ່ດົນໆ ຈົນກວ່າຟ້າດິນສະຫຼາຍ ເຊໂປນ ວັນນີ້ຈະຕ້ອງເຮືອງຮຸ່ງ ສິ່ງທີ່ໝາຍ ເອົາ ນ້າສາວເດ້ຊັ້ນ ນ້າສາວນຳຫຼັງ ຂີ່ລົດຄົນລະຄັນ ໂດຍ ໂອ້ ຈື່ກັນຢູ່ບໍ່? ເອົາ ຕອນນີ້ບ່າວສີຫອມມາທີ່ບ້ານປາງາເດ້ເນາະ ປາງາ ປາງາ ບ້ານປາງາ ເມືອງເຊໂປນ ແຂວງສະຫວັນນະເຂດ ທຸກຄົນ ມາແວ່ເຮືອນນ້ອງສັກ ເຫັນຊ້ຳ ເຫັນແຕ່ຫຼານສາວ ໄປຊື້ເລີຢູ່ຮ້ານຫໍ ໄປຊື້ເຄື່ອງ ຊື້ເຄື່ອງ ວ່າຊິຜູກແຂນນ້າສາວ ຜູກແຂນນ້າສາວ ຜູກແຂນນ້ອງສັກຫະ? ບໍ່ ນ້າສາວ ຜູກເອົາຜົວ ໂອ້ ຜູກແຂນຊິເອົາຜົວ ບໍ່ ເອົາແລ້ວ ອໍ ຜູກແຂນ ເຈາະລະເວຍ ຜູກຢູ່ໃສ? ຢູ່ເຮືອນນີ້? ໂດຍ ອໍ ລາວມາຢາມບໍ່? ບໍ່ ລາວແບບອອກໄປ ອໍ ອອກກຳ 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 ເກີດລູກໃໝ່ ຊິໄປຊື້ເຄື່ອງມາເກມ ຊິເຮັດພິທີຜູກຄໍຕໍ່ແຂນ ຢູ່ບ້ານດຽວກັນ ຢູ່ເຮືອນຜູ້ແມ່ຍ່າ ອໍ ເລີຍເພິ່ນອາຍບໍ່? ມາຢູ່ພີ້ ຮະ? ອາຍບໍ່? ຄືອັດໜ້າອັດຕາ ຊື່ນີ້ເລີຍວ່າ ອ້າຍລືມແລ້ວ ເລ່ ສາວແລ່ ໂດຍ ສາວເລ່ບໍ່ ສາວແລ່? ແລ່ ສາວແລ່ເນາະ ນ້ອງແລ່ ມື້ກ່ອນໆ ໄປເຮົາມາຕັ້ງແຕ່ຊ່ວງເຂົາເຈົ້າຮູດເຂົ້າໄຮ່ ລຽບຮ້ອຍໄປແລ້ວເນາະ ໄດ້ເຂົ້າຫຼາຍບໍ່ປີນີ້? ໂອ້ຍ ບໍ່ຫຼາຍ ຫຼານກັບນ້າສາວຮູດສອງຄົນ ຮູດທຸກຄົນ ໄຮ່ຕີນພູ ໄຮ່ຕີນພູ ໄຮ່ໄກ ມາແຕ່ໄປຮ້ານຫໍມີສັນຍານແລ້ວເນາະ ມີ ຕິງຕ້ອງຫາຜູ້ບ່າວບໍ່? ບໍ່ເຍາະເດີ ບໍ່ໄດ້ໄປເອົາແຂມບໍ່ມື້ນີ້? ເຄີຍໄປເອົາຢູ່ບໍ່? ມີ ອໍ ມື້ນີ້ຂີ້ຄ້ານໄປ ພັກຜ່ອນເນາະ ມີສວນຕົວເອງບໍ່? ເອົາຢູ່ສວນບໍ່? ເອົາຕາມປ່າ ອໍ ມີສວນແລ້ວ ເອົາຍາມເລີກກໍໄດ້ເນາະ ເມື່ອເລີ່ມເມື່ອຍກໍພັກຜ່ອນກ່ອນ ແມ່ນບໍ່? ມີສວນຂອງຕົວເອງເດ້ ສາວແລ່ ສາວແລ່ບ້ານນາ ສາວແລ່ບ້ານປາງາເດີ ນີ້ບໍ່ແມ່ນສາວແລ່ບ້ານນາ ມາມື້ນີ້ກໍຍັງໜ້າຂາວເປິນເວິນ ນ້າສາວກະມີໄທມາຕະຫຼາດຫໍ ຍັງກຳລັງ ຈັ່ງໃດຊິມາ ຈັ່ງໃດກໍຮອດເນາະ ໂດຍ ເອົາ ເຮົາຖ້າເບິ່ງນ້ອງ ອັນສາວສັກ ນ້າສາວຂອງເພິ່ນ ຢູ່ເຮືອນນີ້ມີຢູ່ສອງສາວ ສາວແລ່ກັບສາວສັກ ສາວແລ່ນີ້ເປັນຫຼານສາວ ເປັນຫຼານສາວ ແລ້ວມາຢູ່ນຳພໍ່ເຖົ້າແມ່ເຖົ້າ ຕັ້ງແຕ່ນ້ອຍໆເນາະ ຈົນເຍີຢູ່ນີ້ເລີຍເນາະ ແມ່ນ ຮຽນໜັງສືກໍບໍ່ຈົບຊ້ຳ. ເອົາ ເອາະ ໄປເຮັດວຽກຊ່ອຍພໍ່ອີ່ແມ່. ຖາງໄຮ່ແລ້ວບໍ່? ຍັງ. ອໍ ປີນີ້ກໍຖາງຄືເກົ່າ. ຈັກແລ້ວ. ອີ່ພໍ່ພາຖາງກໍຖາງແລ້ວເນາະ ພໍ່ເນາະ. ແມ່ນ. ແຖວນີ້ມັນມີເນື້ອທີ່ທຳ ມີເນື້ອທີ່ເຮັດນາ ແຖວນີ້ມີແຕ່ເຮັດໄຮ່ແລ້ວ. ບາງຄົນເຂົາເຈົ້າກໍເຮັດນາ ບາງຄົນກໍເຮັດໄຮ່. ອໍ ບາງຄົນກໍເຮັດໄຮ່ ບາງຄົນກໍເຮັດນາ. ຜູ້ເລີ່ມມີເນື້ອທີ່ຊິເຮັດນາເນາະ. ໂດຍ. ໂອ້ ແຄມນີ້ຕ້ອງໄດ້ຕາກແຫ້ງເນາະ. ດິບນີ້ເຂົາບໍ່ໄດ້ຊື້. ໂອ້ຍ ຊື້ກໍຫຼຸບທຶນເນາະ. ຈັກຊິຫຼຸບຜູ້ຂາຍ ຈັກຫຼຸບຜູ້ຊື້ແລ້ວ ແຕ່ເຂົາບໍ່ຊື້. ເອີ ເຂົາບໍ່ໄດ້ຊື້. ຜູ້ຂາຍນະ ຜູ້ຂາຍເຂົາຊິຊື້ຢູ່ ຜູ້ຊື້ 5,000 ຊື້ 5,000 ເນາະ ໂລ 5,000. ຄັນຂາຍດິບ ເອົາມາແຕ່ປ່າລະຂາຍດິບມັນໄດ້ໂລ 5,000 ຖ້າວ່າຕາກແຫ້ງໂລ 15. 15. ໂລ 15,000. ເອົາ ຕອນນີ້ຮອດລະດູການມາແລ້ວທຸກຄົນນະ ຮອດລະດູການທີ່ຊາວບ້ານນີ້ໄປຫາເອົາເຄື່ອງປ່າຂອງດົງມາຂາຍໄດ໋ ໂດຍສະເພາະຄືແຄມນີ້ແຫຼະ ນີ້ ຂາຍນີ້ສ່ວນຫຼາຍເຂົາຂາຍສົ່ງອອກຫວຽດນາມໄດ໋. ພີ່ນ້ອງຊາວໄທມີຮູ້ວ່າດອກພີເລີບຸອັນນີ້ ແຕ່ບ້ານເຮົາເອີ້ນແຄມ ແລະພາສາບຣູເຂົາເອີ້ນວ່າອາຕັງ ອາຕັງລະແມ່ນດອກແຄມນີ້ແຫຼະ. ປີລະເທື່ອມັນເປັນດອກທຸກຄົນນະ ປີລະເທື່ອມັນເປັນດອກ. ຖ້າວ່າເຮົາມີເອົາ ມັນກໍແກ່ ມັນກໍເປັນ ມັນກໍໂຮຍລົງ ມັນກໍຄຸຫຼົ່ນລົງດິນເບິດ. ສະນັ້ນຊາວບ້ານກໍໄປເອົາມາ ເອົາແຄມມາຕາກແດດຂາຍໃນແຕ່ລະມື້ນະ ສ້າງລາຍຮັບໄດ້ແຕ່ລະຄົນນະ ດີ້ນຮົນເພື່ອຫາເງິນທຸກຄົນນະ. ພຸ້ນ ພຸ້ນ ສາວສັກມາເລີຍ. ໂອ້ ເຮັດໜ້າຂາວແທ້ມື້ນີ້ ໜ້າຂາວເປີ້ນເວີ້ນແທ້ມື້ນີ້. ໂອ້ ຫຼານຊາຍບໍ່ນີ້? ຫຼານຊາຍບໍ່? ເອົາ ນອນແລ້ວ ອັນນະເບະ ມານອນ. ອໍ ຂີ່ລົດລະນອນ ເລື່ອງປົກກະຕິຂອງເດັກນ້ອຍຂີ່ລົດ. ໄດ້ໄປແລ້ວ ມາແຕ່ຕະຫຼາດ. ບໍ່ໄດ້ມາຕະຫຼາດ ມາແຕ່ນອນໂຮງ. ເອີ ໄປຊື້ເຄື່ອງຢູ່ຮ້ານ ໄປຊື້ອັນນັ້ນ ມີດ ເປັນຜູກແຂນ. ຜູກແຂນໃຜ? ຜູກແຂນເຈົ້າບໍ່? ຢ່າວ່າຜູກແຂນເຈົ້າເອົາຜົວຊະເນາະ. ຜູກແຂນໃຜ? ແຂນອັນເອື້ອຍ ເອື້ອຍ ຜູ້ນັ້ນ ລາວອອກມາແຕ່ກຳເດ້. ອໍ ລາວເອົາຜົວຢູ່ບ້ານນີ້ບໍ່? ບ້ານໂພນໄຮ ບ້ານໂພນໄຮ. ອໍ ມາຜູກແຂນຢູ່ພີ້ ລາວມາຢູ່ພີ້ເດ້. ໃສເຮືອນລາວ? ຢູ່ຫັ້ນເລີຍ. ເອົ້າ ຢ່າແລ້ວ ຢູ່ເຮືອນຜົວນະ ຢ່າລະ. ອໍ ເອີ ໂອເຄ ແຕ່ກີ້ພຸ້ນ ຜົມບໍ່ເສື້ອໂໝກ ເສື້ອໂໝກມາ ທ່ານເສື້ອໂໝກບໍ່ມັກ ບໍ່ມັກເສື້ອໂໝກ ຂີ້ຝຸ່ນເຕັມຫູ. ລະດູນີ້ຄືລະດູການຂີ້ຝຸ່ນ ແຄມ ແຄມບ້ານເຈົ້າຫຼາຍເນາະ ມີແຕ່ແຄມທັງໝົດເລີຍ. ແມ່ນຫຍັງແຄມ? ເຕ້ຍ ອາເຕ້ຍ ບໍ່ແມ່ນອາຕັງ ບໍ່ແມ່ນ ອາເຕ້ຍ ອາເຕ້ຍ. ອໍ ອາເຕ້ຍ ອາຕັງກໍໄດ້ ອາຕັງກໍໄດ້ ອາຕັງກໍໄດ້. ແຕ່ວ່າສ່ວນຫຼາຍເຂົາເອີ້ນອາເຕ້ຍ ເຂົາບໍ່ໄດ້ເອີ້ນອາຕັງ. ອາຕັງນະ ເຂົາເອີ້ນວ່າລູກມັນເດ້. ໂອ້ ອາຕັງຫາລູກມັນ ລູກ ໂຕນ້ອຍໆຫັ້ນ ມັນຄືເປັນດອກນີ້ເຂົາເອີ້ນອາເຕ້ຍ. ອໍ ອາຕັງ ອາຕັງຄື ເກັບແລ້ວເຂົາມາເປາະແລ້ວເຂົາກິນໂຕນ້ອຍໆ. ອໍ ໜໍ່ມັນຫັ້ນ ໜໍ່ແຄມ ແຊບເດ້. ແຊບບໍ່? ບໍ່ທັນເຄີຍກິນຈັກເທື່ອ. ບໍ່ໄດ້ໄປເຮັດວຽກທາງເລີປີນີ້ ບໍ່ໄດ້ໄປ ຢູ່ເຮືອນ ຢູ່ເຮືອນນຳພໍ່ນຳແມ່ເລີຍເນາະ. ສາວສັກ ດົນແລ້ວບໍ່ໄດ້ມາ. ດົນແລ້ວ ແຕ່ມື້ນັ້ນແຫຼະ. ເອີ ເຫັນຢູ່ ແບບຂ້ອຍຫຼິ້ນໂທລະສັບ ແລ້ວກໍເຫັນຢູ່ ເຈົ້າໃນເຟສນະ ເຈົ້າຖ່າຍບ້ານນັ້ນບ້ານນັ້ນ ຂ້ອຍກໍເບິ່ງຢູ່. ເຫັນບໍ່ຕົວເອງ? ເຫັນ ເຫັນຄລິບເຈົ້າຂອງຢູ່ບໍ່? ເຫັນ ຂີ້ຮ້າຍ ຂີ້ຮ້າຍ. ໂອ້ຍ ແບບ ບໍ່ໄດ້ຂີ້ຮ້າຍແລ້ວ ງາມປານນັ້ນ. ແບບໝູ່ເຫັນ ໝູ່ທາງໃດແບບເຂົາເຫັນແລ້ວເຂົາສົ່ງມາໃຫ້ຂ້ອຍເບິ່ງ. ເອີ ສົ່ງໃຫ້ເຈົ້າເບິ່ງ. ອໍ ບາງຄົນກໍສົ່ງໃຫ້ຂ້ອຍເບິ່ງ ຂ້ອຍຈົນອາຍ ຂ້ອຍອາຍເຫັນຕົວເອງ. ເອີ ດີແຫຼະ ໄດ້ອອກໂທລະທັດ ໄດ້ອອກອັນໂລກໂຊຊຽວ ເພາະຖ້າພຣີບໍ່ໄດ້ອອກໃດ. ມື້ນີ້ເກັບຜູກແຂນເອື້ອຍ. ໂອ້ ເຂົາເອົາຫຍັງເດ້ເຮັດຜູກແຂນ? ມີໄກ່ ມີໝູບໍ່? ໄກ່. ໂອ້ ມີໝູ ມີໄກ່ ຊື້ເອົາ ຊື້ເອົາ. ຜົວລາວກໍມາຕິ? ຮະ? ຜົວລາວກໍມາຢູ່ພີ້ບໍ່? ຜົວລາວມາຢູ່ພີ້. ອໍ ພາກັນມາຢູ່ ຍ້າຍມາຢູ່ພີ້ເລີຍບັດນີ້. ດີ ດີແລ້ວມາຢູ່ນຳພໍ່ເຖົ້າແມ່ເຖົ້າເນາະ. ມື້ອື່ນເຈົ້າກໍມາເດີ. ມື້ອື່ນບໍ່? ໂອ້ ເຂົາວ່າມື້ ຈັກມື້ຈັກມື້. ເອົ້າ ເວົ້າກັບດີດູ. ກໍບໍ່ໄດ້ຖາມ ເຂົາວ່າຖ້າພວກເຂົາມາແຕ່ພຸ້ນ ລາວມາແຕ່ວຽກ ແຕ່ວ່າມື້ນີ້ນະເຂົາພັກວຽກຢູ່ ລະເບີດນະ. ເອີ ແມ່ນແຫຼະ ເຂົາພັກແຫຼະ. ເຂົາພັກເດ້. ໂອ້ ພວກລາວເຮັດວຽກໂຄງການ ເກັບກູ້ລະເບີດ. ເມຍລາວກໍເຮັດ ແຕ່ວ່າເຂົາພັກ ເຂົາພັກ ແບບວ່າລາວເກີດລູກເດ້ ເຂົາກໍໃຫ້ພັກ. ແມ່ນແຫຼະ ເກີດລູກໄດ້ພັກ. ແບບທ້ອງໃຫຍ່ແລ້ວເຂົາກໍບໍ່ໃຫ້ເຮັດຄືກັນ. ໂອ້ ແມ່ນແຫຼະ ເຂົາເຈົ້າພັກເກີດລູກແລ້ວ. ມື້ນີ້ເຂົາພັກແລ້ວເກັບກູ້ລະເບີດ ເຫັນເຂົາເຈົ້າກໍຂີ່ລົດມາແຊວໆ ໄລ່ຫຼັງກັນມາ. ສາວສັກ ບໍ່ໄດ້ຂາຍຫຍັງກໍມາເດີ. ໂດຍ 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 ຄັນວ່າງຊິມາ ວ່າຊິໄປເລື້ອຍໆ ເຈົ້າຊິຮອດໃສ? ໄປຜູ້ດຽວເດ້ມື້ນີ້ ບາງເທື່ອກໍຮອດລານຫໍ ຈັກຊິນອນໃສມື້ນີ້ ບາງເທື່ອກໍນອນຜ້າບັງ. ມີຜູ້ມາລົມແລ້ວບໍ່ນີ້? ຮະ ແຕ່ມື້ນັ້ນຮອດມື້ນີ້ມີຜູ້ມາລົມແລ້ວບໍ່? ບໍ່ມີ. ບໍ່ມີ. ອໍ ບໍ່ມີຂີ້ໂຕະບໍ່? ບໍ່ໄດ້ຂີ້ໂຕະ ບໍ່ມີ. ອໍ ມັນກໍບໍ່ມີ ຕັ້ງແຕ່ເລີ່ມເຮັດຜູ້ສາວນັ້ນກະ ຕອນອາຍຸປະມານ 14 ຕອນນັ້ນມີຢູ່. ມີຜູ້ມາຈີບ ຜູ້ບ່າວມາແຕ່ບ້ານໃດ? ເຂົາມາຫຼິ້ນນຳເດ້. ຜູ້ບ່າວມາແຕ່ບ້ານເລີ? ແຕ່ບ້ານເພິ່ນໄຮ່ ວັງໄຮ່ ນາໂທນ. ວັງໄຮ່ນາໂທນ. ໂອ້ ຢູ່ແຕ່ໃນພຸ້ນ. ປາກລົງນະ ເຫາະຕູມ ຜູ້ໄທເດ້. ຜູ້ໄທຫວາ? ຜູ້ໄທ ຜູ້ໄທ ຜູ້ໄທວັງໄຮ່ນາໂທນ. ບ້ານເຜົ່າຜູ້ໄທເດ້. ເຂົາເວົ້າ ເຂົາເວົ້າລາວບໍ່? ເຂົາເວົ້າເປັນເດ້ ພາສາຂ້ອຍແລ້ວ. ເຂົາເວົ້າເປັນບໍ່? ເຂົາເປັນ. ເປັນເອີຍ ບ້ານເຜົ່າບຣູອ້ອມ ອ້ອມຮອບເບິດເລີຍ ບ້ານ ມີແຕ່ວັງໄຮ່ກັບນາໂທນ ສອງບ້ານຢູ່ກາງເຄິງ. ເຈົ້າໄປຈັກເທື່ອແຫຼະ? ຂ້ອຍບໍ່ໄດ້ໄປ ແຕ່ເຂົາເຈົ້າມາລົມຂ້ອຍຢູ່ບ້ານ. ເຂົາມາລົມດົນບໍ່? ດົນແລ້ວ. ອໍ ມັກຮັກກັນແລ້ວບໍ່? ຍັງເນາະ ມີທັນລະເກີດຄວາມຮັກຊ້ຳ ເຂົ້າໄປກ່ອນ. ທະຫານມາແລ້ວບໍ່ມີເລີຍບໍ່? ຮະ? ທະຫານມານີ້ລະບໍ່ມີເລີຍ? ບໍ່ມີຢູ່ ແຕ່ແບບມັນບໍ່ຖືກໃຈເດ້. ອໍ ຍັງບໍ່ຖືກໃຈຢູ່. ໂອ້ ຜູ້ສາວບ້ານເລີນະ? ຄົນໜຶ່ງຜູ້ສາວບ້ານນີ້ແຫຼະ ຜູ້ຂັບນຳຜູ້ສາວບ້ານສະເຫວດ. ສາວບ້ານສະເຫວດ. ເອີ ພີ່ນ້ອງຂ້ອຍນີ້ແຫຼະ. ອໍ ຜູ້ສາວຫຼາຍເນາະແຖວບ້ານເຈົ້າເນາະ. ໂອ້ ຕອນນັ້ນຕອນເຂົາຍັງບໍ່ທັນເອົາຜົວແຮງຫຼາຍ. ເອີ ແຕ່ວ່າລຸ້ນເອື້ອຍນະ ເຂົາເອົາຜົວໝົດແລ້ວ ມີແຕ່ເຂົາເອົາໝົດແລ້ວ. ເຂົາເຫຼືອແຕ່ ສະຫຼຸບແລ້ວຈັກຄົນ ນັບປັດຈຸບັນຍັງຈັກຄົນ? 10. 10 ນັບທັງຕົວເອງ ທັງຫຼານພ້ອມ. ນັບທັງຂ້ອຍ ທັງຫຼານພ້ອມ. ແມ່ນ. ອໍ 10 ຄົນ. 10 ຄົນ. ຢູ່ເຮືອນອື່ນແປດ. ອໍ ເອົາ ຜູ້ສາວບ້ານປະງາຫຼາຍນະ ແຄ່ງານດອງຄືລະເຕັມເນາະ. ມີງານດອງບໍ່ປີນີ້? ມີຢູ່ ແຕ່ຍັງບໍ່ຮອດ. ຍັງບໍ່ຮອດ. ສົ່ງຂ່າວເດີ ຄັນຮອດເດີ. ໂດຍ ຊິມາບໍ່? ຊິມາເບິ່ງເຂົາເຮັດດອງ ເຂົາເຮັດແນວໃດ. ຕອນນັ້ນວິດແລ້ວດອງ ຕອນນັ້ນ ຕອນນັ້ນ ວັນທີເທົ່າໃດ? ວັນທີ 1 ຫັ້ນ ເດືອນນັ້ນ ຈະບໍ່ໄດ້ມາ. ອ້າຍລົງພາກໃຕ້ ຫາກະມາ ຫາກະມາແຕ່ແຂວງສາລະວັນ. ຢູ່ເບິ່ງຄລິບຕະຫຼອດເດ້ ຂ້ອຍເບິ່ງເດ້. ເບິ່ງບໍ່? ເບິ່ງ ເບິ່ງ ຕະຫຼອດ. ທາງເຟສ ຫຼືທາງຢູທູບ? ທາງເຟສ. ອໍ ເບິ່ງທາງເຟສເນາະ ເຟສບຸກແຟນເພຈ. ຢູ່ທາງເຟສເອົາ. ອໍ ເຮືອນເຈົ້າຄືນຳເນາະ ເຮືອນເຈົ້າເນາະ ວ່າຄືນຳອັນນີ້ເຮືອນເຈົ້າເນາະ. ອໍ ກຽມແລ້ວ ທັງຝາ ທັງມີດ ທັງຖ້ວຍ ກຽມໝົດທຸກຢ່າງ ຂ້ອຍກຽມ. ອໍ ກຽມ ຜູກແຂນ ຜູກແຂນມື້ເນາະ. ໂດຍ. ອໍ ຈັກມື້ຢູ່ໄຟ? ກໍຢູ່ໄດ້ແຕ່ 7 ມື້. 7 ມື້. ໂອ້ ເຫິງແລ້ວ 7 ມື້. ຜູ້ຄົນ 3 ມື້ກໍມີເນາະ 5 ມື້ກໍມີ. ກິນນ້ຳຮ້ອນນະ 3 ມື້ ແລ້ວມາກິນຢາເຢັນເອົາ. ອໍ ຜູ້ບາງຄົນກິນນ້ຳຮ້ອນໄດ້ນີ້ 3 ມື້ 4 ມື້ ເຂົາເຈົ້າກໍອອກແຕ່ໄຟແລ້ວ. ບໍ່ແລ ແລ ແມ່ຈະຕ້ອງປູດອະ ງານອະ ຕ່າງກັນເດ. ເອີ້ນຫຼານແລ້ວເນາະ ດົງປູດ ເຮືອນໃຫຍ່ ເຮືອນໃຫຍ່ ເຮືອນໃຫຍ່ເຂົາເອີ້ນປູດ. ເອີ ດົງປູດ. ເຮືອນນ້ອຍກໍດົງເກີຍ. ດົງເກີຍ ດົງແກັດ. ກຽມແຕ່ມື້ນີ້ ມື້ອື່ນຈະສະບາຍ. ອໍ ແມ່ນແລ້ວເນາະ ກຽມໄວ້. ມີຂາຍກຽມໝົດ ກຽມທຸກຢ່າງ ມື້ອື່ນຈະໜຶ້ງຄ່ຳຫັ້ນ ຈະໜຶ້ງຄ່ຳນີ້. ແມ່ນລະ. ມາເດີ ມື້ອື່ນເດີ. ໂດຍ ໂດຍ ໂດຍ. ເອົາ ມື້ອື່ນເພິ່ນຊິມີກຽມພິທີຜູກແຂນເອື້ອຍຜູ້ນີ້ແຫຼະ ເອື້ອຍນ້ອງສັກ. ຍິ້ມເກັ່ງຕະຫຼອດເດ້ນ້ອງສັກ. ອາລົມດີ. ສາວອາລົມດີ ຮອຍຍິ້ມຫວານ. ຫວານ. ລະມີຂີ້ຄຸຍໄດ້ ເຫັນເຂົາ ລາວເອີ້ນສະໂລດ ເຫັນໄກໆ. ຜູ້ນີ້ລູກກົກບໍ່ຜູ້ນີ້? ຜູ້ນີ້ລູກກາງ. ລູກກາງ. ອໍ ຜູ້ຍິງເປັນລູກກົກເນາະ. ໂດຍ. ໝໍນີ້ບໍ່ເຫງົານອນມາພັງ. ໝໍນີ້ແຫຼະ ກະຕອນໄປພຸ້ນໃຫ້ເຫັນ ໄປຕອນນັ້ນ ໄປໃສກະຢ່າ ອັນນີ້ນອນ ບໍ່ຮອດຊົ່ວໂມງເດ້. ຂຶ້ນລົດລະນອນໂລດ. ຂຶ້ນລົດລະຂີ່ໄປໃກ້ບ້ານຂ້ອຍລະນອນເລີຍ. ຂີ່ໜ້ອຍໜຶ່ງກະຊັ້ນໜ້ອຍໜຶ່ງອັນນີ້. ແຕ່ນອນກະໃຫ້ເຮົາຂີ່ທາງຫຼັງ ໃຫ້ມັນຂີ່ທາງໜ້າເດ້. ຂີ່ທາງຫຼັງເຖາະ ຄັນເຮົາບໍ່ເຫັນຢ້ານມັນຕົກ. ຄວາມສຸກຂອງເດັກນ້ອຍຂີ່ລົດ. ແມ່ນ. ຜູ້ຫຼານສາວກະເຍີແລ້ວ ເຮັດເວະຊອຍໂຄອີເມະເປັນໝົດລະ. ນີ້ລູກກົກ. ອໍ ຜູ້ນີ້ລູກກົກ. ນີ້ລູກກົກ. ເປັນບໍ່ໄດ້ ເຫັນລ້າງຖ້ວຍເດ້ນີ້. ເປັນ ເປັນແຕ່ຊ່ຳນີ້ບໍ່? ສັກເຈົ້າກະລ້າງແຕ່ຊ່ຳນີ້ບໍ່? ເຈົ້າລ້າງຖ້ວຍແຕ່ຊ່ຳນີ້ບໍ່? ຊ່ຳນີ້ລ້າງແລ້ວເນາະ. ຂ້ອຍເຮັດທຸກຢ່າງ ເຮັດຕັ້ງແຕ່ຍັງນ້ອຍ. ແຕ່ຊ່ຳນີ້ແຫຼະສັກ. ແຕ່ຊ່ຳນີ້ແມ່ພາໄປເອົາແຄມພຸ້ນ ຢູ່ພູພຸ້ນ. ໄປຮອດເສີຍ. ກະໄປຮອດຢູ່. ເກັ່ງເນາະ. ຂະໜາດຈົນໃຫຍ່ກະບໍ່ໄດ້ສະບາຍ. ເຄີຍແລ້ວເນາະ. ເຮັດໄຮ່ເຮັດນາເຄີຍແລ້ວ ແບບມັນເຄີຍເຮັດແລ້ວກະບໍ່ເມື່ອຍ. ເຄີຍໄປ. ແຂງແຮງ. ຂຶ້ນຜາບັງພຸ້ນບໍ່? ໂດຍ ວ່າຊິໄປຜາບັງ ຫາຈັກລະຮອດຊິເລີບຸ ເລາະໄປເລື້ອຍໆ. ຄັນມັນບໍ່ໄດ້ຖ່າຍ ເຂີນເດ້. ເຂີນບໍ່? ເວລາເຫັນກ້ອງນະເຂີນ. ເຂີນ. ອໍ ເຂີນນີ້ແປພາສາພະເຈົ້າເວົ້າແນວໃດ? ກະສຽດ. ກະສຽດ ເຂີນ. ເຈົ້າເວົ້າພາສາລາວໄດ້ຫຼາຍເນາະ. ຫຼາຍ. ກະສຽດຕາເຂີນເນາະ ແບບ ບໍ່ຕ້ອງອາຍ. ແຫຼະຈູລະ. ຜູ້ຫຼານຊື່ແລ ຜູ້ນ້າສາວຊື່ສັກ ສາວບ້ານປະງາ. ຍັງເຫຼືອແປດ ຍັງອີກແປດຄົນນະ. ອັນນີ້ຫາກະເຫັນສອງຄົນ. ໂສດເດີ. ໄປອາບນ້ຳຫ້ວຍບໍ່ແຕ່ລະມື້? ອາບນ້ຳຫ້ວຍນີ້ ອາບນີ້ ອາບຢູ່ເທິງພຸ້ນ. ອໍ ຕອນແລກໄປອາບນ້ຳນັ້ນ ຢ່າເບິ່ງເຈົ້າອາບນ້ຳເດ້. ເບິ່ງຢູ່ ອາຍບໍ່? ບໍ່ໄດ້ອາຍ. ບໍ່ຕ້ອງອາຍ. ຕອນແລກເຫັນຍາມເຂົາອາບນ້ຳຕອນແລກ ໂອ້ ຜູ້ສາວແຮງຫຼາຍ. ສາວໄດ້ເຕັມຢູ່ຫ້ວຍເລີຍເນາະ. ໂດຍ. ໂອ້ຍ ຄັກຂະໜາດແລ້ວ. ສ່ວນຫຼາຍມັນບໍ່ມີຫ້ອງນ້ຳເດ້ ເຂົາກໍມາຢູ່ຫ້ວຍ. ເຈົ້າກໍບໍ່ມີບໍ່ຫ້ອງນ້ຳ? ບໍ່ທັນມີບໍ່? ບໍ່ທັນໄດ້ມີ. ເຂົາມາເຮັດໃຫ້ ແຕ່ວ່າທັນໄດ້ແລ້ວ. ໂອ້ ຖ່າຍແລ່ນເຂົ້າປ່າໄປເນາະ ຂີ່ລົດຈັກໄປປ່າ ໄປໄກໆເລີຍແມ່ນບໍ່? ໄກໆ.